ບີບເອົາແບບນີ້ ກໍໃຫ້ມັນ Where could you ຕັກ? ບໍ່ ກໍຕັກ. ເຢັນສຸດໆເລີຍ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບຕອນເຊົ້າມື້ນີ້ເຮົາກະໄປເສຍຫຍ້າໄຮ່ເນາະ, ໄປຫຼາຍໆຄົນ ເພາະວ່າເຮົາເສຍເຂົ້າແຫ້ງໃຫ້ພໍ່ຕອກເນາະ. ຈັ່ງໃດກະທຸກຄົນຕິດຕາມເບິ່ງ. ນີ້ ຄູ່ເທື່ອນີ້ເຮົາມາກະໄດ້ພັກບ່ອນນີ້ແຫຼະ ພໍ່ແມ່ພີ່ນ້ອງ. ແຕ່ລະເທື່ອຕ້ອງພັກບ່ອນນີ້ ແລ້ວຄ່ອຍຈຶ່ງແຍກຍ້າຍໄປທາງໃດທາງມັນ ເພາະວ່າທາງນີ້ກະຈະມີໄຮ່ ທາງນີ້ກະມີຄືກັນ. ທີມງານໄປໄຮ່ທາງນີ້ ແຕ່ວ່າກໍຍັງບໍ່ທັນຄົບ ເພາະວ່າຫຼາຍຄົນເນາະ ພໍ່ແມ່ພີ່ນ້ອງ. ຍັງ ເດີນທາງໄປ ພໍ່ແມ່ພີ່ນ້ອງ. ເຮົາກະເດີນທາງໄປໄຮ່ນີ້ແຫຼະ, ທີມງານພວກເຮົາກະຄົບ ຍັງເຫຼືອພີ່ເອື້ອຍຍັງບໍ່ທັນມາ ຫຼືວ່າເພິ່ນໄປກ່ອນ ເຮົາກະບໍ່ຮູ້ຄືກັນ. ໄປແບບນີ້ນີ້ມ່ວນຄັກ ພໍ່ແມ່ພີ່ນ້ອງ ໄປຫຼາຍໆຄົນ. ບ່ອນນີ້ກໍຄືເຂົາແປງທ່ານ້ຳເນາະ, ທ່ານ້ຳທີ່ເຂົາຕັກເອົາມາໃສ່ໄຮ່ເນາະ, ເພາະວ່າຢູ່ໄຮ່ທາງນີ້ນີ້ບໍ່ມີຫ້ວຍ, ບໍ່ຄືໄຮ່ພວກເຮົາມີຫ້ວຍ. ແຕ່ວ່າບ່ອນນີ້ມີແຕ່ບ່ອນນີ້ແຫຼະມີຫ້ວຍນ້ຳ ຫຼືວ່າທີ່ເຮົາຕັກໃສ່ ເອົາໄປກິນຢູ່ໄຮ່. ຕັກນ້ຳສອງຫ້ວຍ. ນີ້ ມາຮອດໄຮ່ເຈົ້າຂອງຜູ້ນີ້ແຫຼະ ພໍ່ຕອກ. ໂອ້ ຂຽວງາມຢູ່ ເຂົ້າຂອງເພິ່ນ ທັງສູງ. ໂອ້ ໄຮ່ຮົກແບບນີ້ນີ້ ເຂົ້າກໍງາມ. ຊິເອົາໄຫວຢູ່ບໍ່? ນີ້ ສາລີບາງກົກນີ້ເບິດ ໜູກິນ ບໍ່ເຫຼືອເລີຍ. ໂອ້ ໄປເບິ່ງໄຮ່ບ່າວເປືອກ. ໂອ້ ເຂົ້າງາມຢູ່ ແຕ່ວ່າຫຍ້າຫຼາຍ ພໍ່ແມ່ພີ່ນ້ອງເອີຍ. ພຸ້ນນະ ຂຽວງາມເດ. ທີມງານບ່າວຮັດກໍເດີນທາງພຸ້ນ ໄຮ່ຂອງເຂົາ. ໂອ້ ສ່ວນພວກເຮົາ ຳລັງເປັນໝາກແລ້ວ. ໂອ້ ງາມເດ້ ເຂົ້າບໍ່ເປືອກ ຂຽວງາມ. ປາດ ລົມພັດເຢັນໆ ພໍ່ແມ່ພີ່ນ້ອງເອີຍ ພຸ້ນນະ ໂອ້ ເຢັນຂະໜາດບ່ອນໄຮ່ພຸ້ນ. ແຕ່ນີ້ນີ້ເຮົາແນມເຫັນບ້ານເຮົາພຸ້ນ. ໂອ້ ພຸ້ນກໍຈະມີໄຮ່ຄືກັນ ເບິດທີມງານໄຮ່ທາງນີ້. ຄັນວ່າເຂົ້າໄປກໍຫຼາຍຄົນເນາະ ສ່ວນຝັ່ງນັ້ນກໍຜູ້ດຽວເຮົາ ຜູ້ດຽວໄຮ່ຂອງພວກເຮົາ. ລົມພັດເຢັນຂະໜາດ ເຢັນສຸດໆເລີຍ. ເຮົາກະກະກຽມເດີນທາງໄປນີ້ ເດັກແວັກຂອງເຮົາເນາະ. ເຫັດອີ່ຫຍັງເກີດໃໝ່ໆ ບໍ່ຮູ້ວ່າເຫັດອີ່ສັງ ຊິແມ່ນກິນບໍ່ໄດ້. ນີ້ກ່ອນເດີ. ເຫັດຂຶ້ນເທິງເນາະ ເຮົາເສຍຫຍ້າຂຶ້ນເທິງ ເພາະຫຍ້າຮົກຂະໜາດນີ້. ໂອ້ ເຕັມ. ກ້ຊິຮອດບ່ອນເຂົາເສຍແຕ່ເທິງແລ້ວ. ບາງທີເຮົາກະພັກກິນເຂົ້າກິນນ້ຳເນາະ ພໍ່ແມ່ພີ່ນ້ອງເອີຍ. ເຮົາບີບເອົາແບບນີ້ເພື່ອໃຫ້ມັນຕາຍໄວ. ອັນນີ້ແມ່ເຖົ້າຂອງອ້າຍກົກເນາະ ເພິ່ນເຮັດໄຮ່ນຳລູກເຂີຍຂອງເພິ່ນ ເຮັດນຳກັນນີ້ແຫຼະ ເຮັດໄຮ່ດຽວ ຖືວ່າໄຮ່ອັນນີ້ສອງຄອບຄົວ. ນີ້ຫຍ້າຄາ ເຮົາກະຄິດວ່າເຂົ້າ. ນີ້ເຮົາກ່ຽວແບບນີ້ແລ້ວກະໄວ້. ເພື່ອໃຫ້ມັນຕາຍໄວ. ຄັນເຮົາບໍ່ກອງບ່ອນດຽວນີ້ ບາງທີຄາວດຽວສອງສາມມື້ມັນກະເກີດໃໝ່ອີກ. ນີ້ເຮົາຊິກຽມມືເຮັດຂອງກິນ. ເດັດຍອດໝາກອຶ. ພໍ່ແມ່ພີ່ນ້ອງ ມີແຕ່ເຮົາຊິເມືອເຮັດຂອງກິນຢູ່ຖຽງເນາະ. ຖ້າສຸກແລ້ວເຮົາຈຶ່ງເອີ້ນເຂົາມາກິນເຂົ້າ. ຟືນກະໄໝ້ຮຽບຮ້ອຍ. ບໍ່ມີຫຍັງກິນ ພໍ່ແມ່ພີ່ນ້ອງ ມີແຕ່ຍອດໝາກອຶນີ້ແຫຼະ ເອົາເດັດໃສ່ແລ້ວກະເອົາອອກຢາງຂອງມັນ. ອັນນີ້ເຮົາກະຊິລ້າງ. ເພາະວ່າເຮົາລີດອອກຢາງແລ້ວ. ໂອ້ ໝາກອັນນ້ອຍ ພໍດີແຊບສ່ຳນີ້ ເຮົາມັກກິນແບບນີ້ແຫຼະ. ເຮົາລ້າງລະອຽດແລ້ວ ມີແຕ່ເຮົາຊິໃສ່ນ້ຳເລີຍ. ໃສ່ນ້ຳໜ້ອຍໜຶ່ງ. ໂອເຄ ມີແຕ່ເຮົາຊິຄ້າງໝໍ້. ອກເລີຍ. ໂອ້ ຖືກເສີຍ ພໍດີເລີຍ. ໃບຈີຈັດ ລ້າງອອກ ລ້າງອອກ ໃສ່ຫົວສີໄຄ ເພື່ອໃຫ້ມັນຫອມ ໃຫ້ພີ່ນ້ອງ. ຊອຍໝາກເຜັດ ແຊບ ແຊບ ນີ້ດາວເຂົ້າຫຼາຍ ນີ້ດາວເຂົ້າຫຼາຍ ມີສຽງກະເວີມ. ໃສ່ໝາກເຜັດ. ເອົາ ໂທລະສັບມັນບໍ່ໄກ ເອີຍ ລົງຄລິບ ໃສ່ຜົງຊູລົດ. ໂອ້ ແກງຍອດໝາກອຶ ຍອດຜັກກາດ ເກືອ ເກືອ ນີ້ ໃສ່ນ້ຳປາ ບໍ່ມີຫຍັງໃສ່ເລີຍ ບໍ່ມີຊີ້ນ ແກງແຕ່ຍອດຂອງມັນ. ບໍ່ມີຫຍັງໃສ່. ລ້າງມືລ້າງຕີນ. ມາ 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 ພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນ. ແກງຍອດໝາກອຶນີ້ແຫຼະ ນີ້ແຫຼະ ກິນເຂົ້າທ່ຽງ. ຊຸມນີ້ບ່າວເປືອກກິນເຂົ້າແລ້ວ. ເອີຍ ດອງເຊັມກໍລະກະຕິວ ລະນະ ຍຳແບອີດອກ. ຕິວກະຕິກະຈາຍຳແບ. ເອົາວາດກະ ເຮົາກໍເປັນກະແຕ່ວາດກະ. ຂະໜາດບະລະເຮມາຈາຍຳແບ ບະລະດູອັດຕູນຕັດດັງ. ໂດນມີໄລ ຍັງນັບຕຳບະຍຳແບ. ຝົນຕົກພໍ່ແມ່ພີ່ນ້ອງເອີຍ. ໂອ້ ນີ້ ທາງຜູ້ທີ່ເຮົາໄປຢາມກັບດັກນີ້ ຝົນຕົກລຽບຮ້ອຍ ພໍ່ແມ່ພີ່ນ້ອງ. ໂອ້ ຫຼັງຈາກເຮົາກິນເຂົ້າ ພໍດີຝົນຕົກເລີຍ.